ສະບາຍດີ, ຕອນນີ້ກໍພົບກັບແອດມິນດີຈາກລາວກັນພາເນາະ ກັບຊ່ວງ Customize Time ແລະ ມື້ນີ້ແອດກໍຈະນຳ HG Gundam Barbatos Lupus ເລັກ ແລະ Lupus ເນາະ ມາປະກອບທັງສອງກ່ອງເລີຍ. ຫຼັງຈາກປະກອບແລ້ວເນາະ ແອດກໍຈະນຳມາ custom ນັ້ນກໍຄືນຳສອງກ່ອງນີ້ມາປະກອບລວມກັນເນາະ. ໂອເຄ ເຮົາມາເບິ່ງທາງໃນກັນເລີຍເນາະ. ທາງໃນຂອງ Barbatos Lupus ມາເຊັກເບິ່ງແຜງ runner ກໍຈະມີທັງໂຕແຜງ runner ສີຕ່າງໆທີ່ແຍກມາດີແດ່ບໍ່ດີແດ່ເນາະ, ແຍກມາບໍ່ຄົບຫັ້ນລະ. Lupus ເລັກກໍບໍ່ຕ່າງກັນເນາະ, ຈະມີສະຕິກເກີຫຼາຍໆອັນມາໃຫ້. ບໍ່ເສຍເວລາ ແອດມາເລີ່ມແກະປະກອບກັນເລີຍເນາະ. ໃນຂັ້ນຕອນທຳອິດແມ່ນໃນການຂອງການ custom ເນາະ, ແມ່ນເຮົາຈະຕ້ອງປະກອບທັງສອງກ່ອງນີ້ບາດດຽວພ້ອມກັນເລີຍ. ໃນຕອນທີ່ເຮົາປະກອບເນາະ ກໍຈະຕ້ອງຈັບມາປະກອບເລົາໆ ຂັດໆ ຊິ້ນງານແຕ່ລະສ່ວນທີ່ມັນມີຮອຍເກດຮອຍຫຍັງ ແລ້ວກໍພື້ນຜິວມັນເນາະ ໃຫ້ຜິວມັນຫັ້ນບໍ່ມີສານຄາບ ຫຼື ສານເຄືອບທີ່ມັນເປັນ ເວລາຕອນທີ່ກັນພາທຸກໂຕທີ່ອອກມາຈາກໂຮງງານບັນໄດເນາະ ຈະມີສານເຄືອບໜຶ່ງທີ່ກັນໃຫ້ຂຶ້ນຝ້າ ກັນຊິ້ນງານພລາສຕິກມັນແຕກບໍ່ຫັ້ນລະ. ເຮົາຕ້ອງນຳມັນ ກະດາດຊາຍເບີ 800 900 ມີຫຍັງບໍ່ມາຂັດອອກເນາະ. ຫຼັງຈາກປະກອບແລ້ວກໍຈະມີຮູບຮ່າງປະມານນີ້. ໂຕນີ້ແມ່ນເຮົາຕ້ອງປະກອບແບບບໍ່ຕິດສະຕິກເກີເນາະ, ປະກອບແບບດິບເລີຍໂຕນີ້. ຫຼັງຈາກນັ້ນກໍນຳເອົາ Lupus ກັບ Lupus ເລັກເນາະ ທີ່ແອດໄດ້ປະກອບນຳກັນແລ້ວມາລວມກັນສອງກ່ອງນີ້. ໂອເຄ ຕອນທີ່ເຮົາປະກອບກໍຈະຕາມນີ້ເນາະ ຕາມທີ່ແອດໄດ້ນຳໂຊຟຸດເທດໄປ. ຫຼັງຈາກປະກອບແລ້ວກໍຈະມີໜ້າຕາປະມານນີ້ເລີຍ HG Gundam Barbatos Lupus ແລະ Lupus ເລັກເນາະ. ສອງໂຕນີ້ເປັນປະກອບດິບເນາະ ບໍ່ໄດ້ຕິດສະຕິກເກີຕ່າງໆ. ຫຼັງຈາກປະກອບໄດ້ແລ້ວ ແອດກໍຈະເລີ່ມທຳການ custom build ຫຼື ໂມນັ້ນເອງ ໂດຍການນຳສອງກ່ອງນີ້ມາປະກອບລວມກັນເນາະ. ໃນການ custom build ນີ້ຈະມີຫຼາຍປະເພດເນາະ, ມີ scratch build ທີ່ເປັນປະກອບໂດຍສ້າງອາໄຫຼ່ຂຶ້ນມາຈາກຊິ້ນສ່ວນຕ່າງໆເອງ ຫຼື ສ້າງຈາກຝາເພດເອງເລີຍເນາະ. ແລ້ວກໍປະກອບແບບ kit bash, kit bash ຄືການນຳຊິ້ນສ່ວນກັນພາແຕ່ລະໂຕ ຫຼື ແຕ່ລະສ່ວນນຳມາປະກອບລວມກັນເນາະ. ແລະ custom build ແບບ custom ເພັ້ນສີ ແຕ່ງສີບໍ່ ແລະ ເພີ່ມດີເທວເນາະ, ນັ້ນກໍຄືການ custom ກັນ. ການ custom ກັນພາມີຫຼາຍຮູບແບບເນາະ, ແຕ່ໃນວິດີໂອນີ້ແອດຈະທຳການ custom build ໂດຍການນຳຫຸ່ນສອງໂຕນີ້ມາລວມກັນເປັນການ custom ແບບພື້ນໆເນາະ, ໂດຍບໍ່ໄດ້ດັດແປງລາຍລະອຽດ ຫຼື ເພີ່ມເຕີມອີ່ຫຍັງຫຼາຍປານໃດ. ຖືເປັນການ custom ແບບ kit bash ເນາະ. ຫຼັງຈາກປະກອບດິບແລ້ວ ແລ້ວເຮົານຳຊິ້ນສ່ວນຕ່າງໆຂອງຫຸ່ນແຕ່ລະໂຕເນາະ ມາປະກອບລວມກັນ. ເຂົາເຈົ້າເອີ້ນວ່າການ custom build ແບບ kit bash ເນາະ, ແລ້ວຄ່ອຍໄປລົງສີໃໝ່. ນັ້ນກະຄືການປະກອບແບບ kit bash ຄືກັນ. ທີ່ເຫັນແອດເຮັດຢູ່ນີ້ເນາະ ແມ່ນການ modify ບໍ່ ການເພີ່ມຮອຍເນາະ ຫຼື ເອີ້ນວ່າການຢ້ຳຮອຍ ຢ້ຳລາຍ ແລ້ວກະເດີນລາຍເນາະ, ຢ້ຳລາຍມັນໃຫ້ມັນມີລາຍເພີ່ມຂຶ້ນຕົງນີ້. ເພາະບາງຈຸດຂອງ HG ຫຼື ກັນພາບາງຕົວເນາະ ມັນຊິມີຮ່ອງໆເປັນເສັ້ນ ຄືທີ່ເຮົາສາມາດຕັດເສັ້ນໄດ້ເນາະ, ແຕ່ບໍ່ສາມາດຕັດໄດ້. ເຮົາກໍເລີຍຕ້ອງໄດ້ການທຳການຢ້ຳລາຍໂດຍການເອົາມີດ art knife ຫຼື ຄັດເຕີ ມີຫຍັງບໍ່ ມາກຣີດໆລາຍເນາະ, ແລ້ວໃຊ້ໂຕຂູດແກະສະຫຼັກນີ້ມາຂູດອອກຕາມນີ້. ຄືຈຸດນີ້ຈະມີຮ່ອງມີຫຍັງໃຫ້ຂູດເນາະ, ໃຫ້ແກະສະຫຼັກອອກ. ແອດກໍຈະນຳໃຊ້ໂຕຂູດ ຫຼື ໂຕແກະສະຫຼັກນີ້ມາຂູດໃຫ້ມັນເປັນຮ່ອງເປັນຮ່ອງເນາະ. ເວລາເຮົາເຮັດສີ ຫຼື ຕັດເສັ້ນມີຫຍັງບໍ່ ຈຶ່ງເຫັນລາຍລະອຽດມັນເພີ່ມຂຶ້ນ. ແບບນີ້ກໍຄືການ custom ອີກແບບໜຶ່ງຄືກັນເນາະ, ເຊິ່ງເປັນການເພີ່ມລາຍລະອຽດດີເທວໃຫ້ກັບໂຕຊິ້ນງານຫຸ່ນເຮົາເນາະ. ຂໍຢ້ຳອີກເທື່ອໜຶ່ງເນາະ, ຫຸ່ນໂຕນີ້ທີ່ແອດໂມນີ້ບໍ່ແມ່ນການ custom ແບບ scratch ຫຼື ການ custom ແບບເພີ່ມດີເທວ modify scratch ເລີຍເນາະ, ແຕ່ເປັນການ custom ແບບ kit bash ປະສົມກັບການເພີ່ມດີເທວເລັກນ້ອຍເນາະໂຕນີ້. ການ custom ມີຫຼາຍຮູບແບບເນາະ, ແຕ່ຫຼັກໆກໍຄືຕາມທີ່ແອດໄດ້ຍົກຕົວຢ່າງໃຫ້ໄປແຫຼະ ຄື kit bash, scratch build ແລ້ວກໍ modify detail upgrade build ສາມຢ່າງນີ້ຫຼັກໆເນາະ. ອຸ້ຍ ແອດເກືອບລືມ ການ custom ສີກໍຄືການ custom ອີກປະເພດໜຶ່ງເນາະ, ແຕ່ພຽງແຕ່ປ່ຽນສີ ສະຫຼັບສີຈາກຕົວໜຶ່ງເປັນຕົວໜຶ່ງຄືເກົ່ານະ. ສ່ວນທີ່ແອດເຮັດຢູ່ນີ້ແມ່ນແອດຈັບເອົາຫາງຂອງ Barbatos ເນາະ ມາເພີ່ມກຣີດລາຍດີເທວລາຍລະອຽດບໍ່ ແລ້ວກໍຈະນຳໄປເລົາໄປຂັດເນາະ ໃຫ້ບໍ່ມີຮອຍເກດ. ຫຼັງຈາກຂັດສີ ຂັດຫຍັງ ຂັດພື້ນງານມັນ ແລ້ວກໍປະກອບແລ້ວເນາະ ຈະມີໜ້າຕາປະມານນີ້. ຕົວນີ້ແມ່ນຫຼັງຈາກທີ່ແອດໄດ້ທຳການ kit bash custom ຄືການເອົາຊິ້ນສ່ວນຂອງກັນພາຕ່າງໆ ບໍ່ວ່າຈະເປັນໂຕດຽວກັນ ຫຼື ຄົນລະໂຕເນາະ ຫຼື ພາດເຫຼືອອາໄຫຼ່ເຫຼືອ ມາປະກອບ ມາໂມ ມາເຮັດສີເພີ່ມໃສ່ໂຕນີ້. ເອີຍ ຍັງບໍ່ໄດ້ເຮັດສີເນາະ, ມາປະກອບລວມກັນເປັນໂຕນີ້. ໂດຍພາດທີ່ແອດໃຊ້ຫັ້ນຈະເອົາພາດສ່ວນໃຫຍ່ຂອງ Barbatos Lupus ເລັກກັບ Lupus ເນາະ ມາສະຫຼັບປະສົມກັນຕາມນີ້ເລີຍ. ໂອເຄ ຫຼັງຈາກປະກອບແລ້ວກະຮ່າງຫຍັງແລ້ວເນາະ ແລະນີ້ກໍຄືຕອນທີ່ແອດເຮັດສີຫຸ່ນແລ້ວເນາະ ຈາກສີຫຸ່ນຕອນທຳມະດາເນາະ ກາຍມາເປັນສີຫຸ່ນແບບນີ້ ເປັນສີໂທນພິເສດສະເພາະຂອງໂຕຫຸ່ນເນາະ. ຫຼັງຈາກທີ່ແອດໄດ້ທຳການຄິດແບັດເອົາຊິ້ນສ່ວນມາປະກອບລວມກັນ ແລ້ວກະຄັສຕອມບິວເນາະ ແລ້ວກະຄັສຕອມເພັນເຮັດເປັນສີໃນແບບສະໄຕລ໌ຂອງແອດມິນເອງ ບໍ່ໄດ້ເປັນສີເດີມໂຕນີ້ ຈະເຮັດໃຫ້ຫຸ່ນຂອງເຮົາດູດີເບິ່ງເທ່ອີກແບບ. ໂຕນີ້ກໍເປັນເອຟເຟັກສີພິເສດທີ່ແອດໄດ້ທຳການຄັສຕອມບິວໃສ່ຫຸ່ນຂອງແອດອີກເນາະ ໃສ່ໂຕບາບາທອດລູປັສເລັກໂຕນີ້ ແລ້ວກໍບາບາທອດລູປັສຄັສຕອມໂຕນີ້ເນາະ. ນີ້ຈະເພີ່ມຄວາມສວຍງາມຂຶ້ນຕາມນີ້ເລີຍ. ການຄັສຕອມເພັນສີນີ້ບໍ່ໄດ້ເຈາະຈົງວ່າຕ້ອງເປັນສີໃດສະເພາະເນາະ ສາມາດເພັນສີໄດ້ຕາມໃຈເຮົາເລີຍເນາະ ບໍ່ວ່າຈະເປັນການເພັນແບບທາບໍ ຫຼືການເພັນແບບໃຊ້ບັ້ງພົ່ນເພັນເນາະ ກໍຈະເຮັດໃຫ້ໂຕຫຸ່ນຂອງເຮົາມີຄວາມສວຍງາມ ແລ້ວກະມີລາຍລະອຽດໂຊສີ ໂຊຫຸ່ນ ແລ້ວກະເອຟເຟັກແສງແບບນີ້ເລີຍ. ໂດຍລວມຕອນປະກອບເນາະ ມັນບໍ່ຍາກປານໃດໂຕນີ້ ເພາະໄດ້ມີແຕ່ເອົາໄອເດຍຂອງເຮົາສ່ວນໜຶ່ງປະມານໜຶ່ງ ແລ້ວກະໂຕຫຸ່ນມາສະຫຼັບປ່ຽນຊຸດເກາະກັນ ໃຫ້ຢູ່ໃນແບບທີ່ເຮົາມັກ ແລ້ວກະທຳການໂມເພີ່ມດີເທວລາຍລະອຽດໜ້ອຍໜຶ່ງ ແລ້ວກະເອົາໄປເຮັດສີ ກໍຈະກາຍເປັນຫຸ່ນໃນແບບສະໄຕລ໌ຂອງເຮົາລະ. ອັນນີ້ມັນການໂມແບບຄິດແບັດເນາະ. ຄະແນນໂດຍລວມການປະກອບຫຸ່ນນີ້ ແອດໃຫ້ຫຸ່ນໂຕນີ້ເນາະ 8 ເຕັມ 10 ໂຕນີ້ ປະກອບມ່ວນ ແລ້ວກະງາມອີກ ສີຫຸ່ນໂຕນີ້ ລາຍລະອຽດກໍດີເນາະ. ຂໍ້ເສຍມັນສະຕິກເກີຫັ້ນແຫຼະ ແອດບໍ່ມັກປານໃດໂຕນີ້. ເປັນໜຶ່ງໃນຫຸ່ນຊີຣີທີ່ປອບປູລາແຫຼະເນາະ HG ກັນດຳບາບາທອສ ທັງຫຼາຍຮ່າງຫຼາຍຟອມເນາະ ແຕ່ທີ່ມັກສຸດສຳລັບແອດກໍຄືໄດ້ການໄດ້ນຳບາບາທອສຟອມທີ່ຕົວເອງມັກເນາະ ມາປະກອບຮ່າງລວມກັນໂດຍໃຊ້ອຸປະກອນອາໄຫຼ່ ຫຼື ຊິ້ນສ່ວນທີ່ເຮົາສາມາດໂມດິຟາຍ ຄັສຕອມ ແລະ ແປງໄດ້ເນາະ ມາໃສ່ໂຕຫຸ່ນບາບາທອສລູປັສເລັກເນາະ. ໃຜທີ່ສົນໃຈຢາກລອງໂມປະກອບ ສາມາດທັກແຊັດມາປຶກສາຫາແອດໄດ້ເລີຍເນາະ ຫຼື ຂໍຄຳປຶກສາ ຫຼື ຢາກເບິ່ງຜົນງານຊິ້ນງານໂມຕົວອື່ນຂອງແອດ ກໍສາມາດທັກມາຫາແອດໄດ້ເດີ. ສຳລັບຕອນນີ້ແອດມິນກໍຕ້ອງຂໍຕົວລາໄປກ່ອນເນາະ ສະບາຍດີ. ສົນໃຈສາມາດມາຊື້ສິນຄ້າກຳພ້າ ຊື້ຢູ່ຮ້ານແອດໄດ້ເລີຍເດີ. ມາຊື້ໜ້າຮ້ານແອດມີລາຄາພິເສດໃຫ້ເນາະ. ຕໍ່ໄປກໍຈະເປັນແອດມິນນ້ອຍເນາະ ຄົນຮັກແອດເອງ ແອດມິນເພຈດີນ້ອຍກັນດຳ ແລ້ວກໍໝູ່ຂອງແອດມິນເນາະ ທີ່ມາເປັນພຣີເຊັນເຕີໃນການໂຊຫຸ່ນຂອງບາບາທອສລູປັສໃຫ້ລູກຄ້າເບິ່ງເນາະ. ສຸດທ້າຍນີ້ກໍພາກັນມາປະກອບກັນດຳຫຼາຍໆເດີ. ໃຜບໍ່ເຄີຍລອງປະກອບກຳພ້າກໍສາມາດລອງມາປະກອບໄດ້ເລີຍເດີ. ປະກອບມ່ວນທຸກໂຕເລີຍ.